ພະແນກຍຸຕິທຳແຂວງຫົວພັນ ໄດ້ສົມທົບກັບຫ້ອງການຍຸຕິທຳເມືອງແອດ ແລະ ເມືອງຊຽງຄໍ້ ນຳເອົາກົດໝາຍໄປໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳໃຕ້ກົດໝາຍຢູ່ບັນດາບ້ານເຂດຊາຍແດນລາວຫວຽດນາມ. ພິທີຈັດຂຶ້ນໃນວັນທີ 23 ຫາ 27 ມິຖຸນາຜ່ານມານີ້ ໂດຍການນຳພາຂອງທ່ານ ພວງແກ້ວ ລັດຖະມີໄຊ ຮອງຫົວໜ້າພະແນກຍຸຕິທຳແຂວງຫົວພັນ, ມີບັນດາທ່ານຄະນະພັກກຸ່ມບ້ານ, ຄະນະພັກບ້ານ, ນາຍບ້ານ ແລະ ຕະຫຼອດຮອດປະຊາຊົນເຂົ້າຮ່ວມ. ການໂຄສະນາເຜີຍແຜ່ກົດໝາຍໃນຄັ້ງນີ້, ທາງທີມງານພະແນກຍຸຕິທຳໄດ້ນຳເອົາບັນດານິຕິກຳຕ່າງໆ ແລະ ກົດໝາຍຈຳນວນໜຶ່ງທີ່ຕິດພັນກັບການດຳລົງຊີວິດຂອງປະຊາຊົນຢູ່ບັນດາບ້ານເຂດຊາຍແດນລາວຫວຽດນາມຄື ບ້ານເມັ້ນ, ບ້ານກະລັງ ເມືອງແອດ, ບ້ານສົບຊາຍ, ບ້ານນາເມືອງ ເມືອງຊຽງຄໍ້. ໃນການລົງໂຄສະນາເຜີຍແຜ່ກົດໝາຍຄັ້ງນີ້ ແມ່ນໄດ້ນຳເອົາບາງມາດຕາຂອງປະມວນກົດໝາຍແພ່ງ, ປະມວນກົດໝາຍອາຍາ, ດຳລັດວ່າດ້ວຍການຊ່ວຍເຫຼືອທາງດ້ານກົດໝາຍ ແລະ ວຽກງານການສ້າງບ້ານ ແລະ ຄອບຄົວແບບຢ່າງປະຕິບັດກົດໝາຍ. ໃນການເຄື່ອນໄຫວໂຄສະນາເຜີຍແຜ່ໃນຄັ້ງນີ້ ກໍເພື່ອເປັນການສ້າງສະຕິເຄົາລົບ ແລະ ຈັດຕັ້ງປະຕິບັດກົດໝາຍໃຫ້ແກ່ຄະນະພັກ, ອົງການປົກຄອງບ້ານ ຮັບຮູ້ ແລະ ເຂົ້າໃຈເຖິງບັນດາກົດໝາຍທີ່ພັກລັດວາງອອກ ແລະ ເປັນການຊຸກຍູ້ປະກອບສ່ວນເຂົ້າໃນວຽກງານກົດໝາຍ ເພື່ອເປັນການສ້າງບ້ານ ແລະ ຄອບຄົວແບບຢ່າງປະຕິບັດກົດໝາຍ. ທັງນີ້ກໍເພື່ອເຮັດໃຫ້ປະຊາຊົນມີຄວາມສະຫງົບ, ມີຄວາມຮັ່ງມີຜາສຸກ, ຫຼຸດຜ່ອນອອກຈາກຄວາມທຸກຍາກ, ເອົາໃຈໃສ່ໃນການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນຢູ່ໃນສັງຄົມ, ເວົ້າລວມເວົ້າສະເພາະແມ່ນຢູ່ທ້ອງຖິ່ນແຂວງຫົວພັນ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ.